ສາດສະດາຈານ ປະລິນຍາເອກ ພິສິດ ໄຊຍະທິບ ເນລະມິດປູດໄມ້ໃຫ້ເປັນເງິນເປັນຄຳ. ປະເທດລາວເຮົາອຸດົມສົມບູນໄປດ້ວຍຊັບພະຍາກອນປ່າໄມ້ອັນລ້ຳຄ່າ, ໃນໄລຍະຜ່ານມາໄດ້ມີການຂຸດຄົ້ນເພື່ອເປັນທຶນຮອນໃນການພັດທະນາ, ມີການສົ່ງອອກເປັນໄມ້ທ່ອນ, ໄມ້ແປຮູບ, ພາໃຫ້ຊັບພະຍາກອນໄມ້ທີ່ມີຄຸນຄ່າບົກແຫ້ງ. ບໍ່ພຽງແຕ່ເທົ່ານັ້ນ, ຍັງໄດ້ຂຸດຄົ້ນເອົາຕໍໄມ້, ປູດໄມ້ເພື່ອສົ່ງອອກຂາຍ. ມາຮອດປັດຈຸບັນ, ສ່ວນໃຫຍ່ຍັງເຫຼືອຢູ່ແຕ່ໃນຫໍພິພິທະພັນສິລະປະລາວ. ຜູ້ຄົນທີ່ໄດ້ໄປເຫັນ ແລະ ທ່ຽວຊົມຫໍພິພິທະພັນແຫ່ງນີ້, ຕ່າງກໍມີຄວາມຕື່ນເຕັ້ນປະທັບໃຈ, ເຫັນວ່າມີຄວາມຍິ່ງໃຫຍ່ອະລັງການ ແລະ ຊົມເຊີຍວ່າ ສາດສະດາຈານ ປະລິນຍາເອກ ພິສິດ ໄຊຍະທິບ ເປັນຜູ້ມັກຮັກ, ຫຼົງໃຫຼ ແລະ ສ້າງສັນງານສິລະປະອັນປານີດບັນຈົງທີ່ຍິ່ງໃຫຍ່ມະຫັດສະຈັນ, ເນລະມິດຕໍໄມ້ປູດໄມ້ໃຫ້ກາຍເປັນຊັບສິນທີ່ເກີດລາຍໄດ້, ກາຍເປັນບໍ່ເງິນບໍ່ຄຳ. ຫຼາຍສິບປີຜ່ານມາ, ທ່ານ ພິສິດ ໄຊຍະທິບ ໄດ້ດຳເນີນທຸລະກິດຫຼາຍຢ່າງເປັນຕົ້ນ ການປູກໄມ້, ການອະສັງຫາລິມະຊັບ, ສະໜາມກອບ, ໂຮງງານເຫຼັກ ແລະ ຫໍພິພິທະພັນ, ໄດ້ຜ່ານຜ່າຄວາມຫຍຸ້ງຍາກ, ວິກິດ, ສິ່ງທ້າທາຍ, ທົດສອບທີ່ໜັກໜ່ວງ, ຍາດໄດ້ຜົນສຳເລັດ, ພົ້ນເດັ່ນເປັນໜ້າພາກພູມໃຈ. ກ່ອນອື່ນໝົດແມ່ນການສະສົມຄວາມຮູ້, ປະສົບການ ແລະ ທຶນຮອນ, ສ້າງທຸລະກິດໃຫ້ເຕີບໃຫຍ່ເຂັ້ມແຂງ, ກາຍເປັນນັກທຸລະກິດມືອາຊີບ ທີ່ເຮັດແທ້ທຳຈິງ, ໄດ້ຮັບຄວາມໄວ້ວາງໃຈຈາກພັກລັດ ແລະ ສັງຄົມ. ອັນພິເສດແມ່ນການກໍ່ສ້າງພິພິທະພັນວຽງຈັນສິລະປະຮ່ວມສະໄໝ ແລະ ໂຄງການທ່ອງທ່ຽວວັດທະນະທຳ ທີ່ສ້າງຫໍພິພິທະພັນສິລະປະລາວທີ່ຍິ່ງໃຫຍ່ອະລັງການຢູ່ເຂດໜອງເຊື່ອມ ທີ່ວາງສະແດງງານສິລະປະທີ່ປານີດບັນຈົງຫຼາຍກວ່າ 30,000 ແບບ, ຊຶ່ງສ່ອງແສງຮີດຄອງປະເພນີ ແລະ ວັດທະນະທຳອັນລ້ຳຄ່າຂອງລາວ ເພື່ອສະແດງເຮືອງສີວິໄລຂອງອາລິຍະທຳລາວ. ອັນສຳຄັນສຸດທ້າຍ ແມ່ນການສ້າງແບຣນທ່ອງທ່ຽວວັດທະນະທຳລະດັບພຣີມຽມຍອດນິຍົມ ກາຍເປັນມໍລະດົກ ແລະ ຊັບສິນຂອງຊາດ. ສັງຄົມລາວ ແລະ ສັງຄົມໂລກໃຫ້ຄວາມສົນໃຈວ່າ ຜົນສຳເລັດທີ່ກ່າວມາຂ້າງເທິງນັ້ນເກີດຂຶ້ນໄດ້ແນວໃດ, ຍ້ອນຫຍັງ, ຍ້ອນໃຜ? ນັກສິລະປະສາດ, ນັກເສດຖະສາດ, ນັກວິທະຍາສາດ, ນັກຂ່າວ ກໍຄືຜູ້ຄົນໃນສັງຄົມພາຍຫຼັງໄດ້ໄປທ່ຽວຊົມພິພິທະພັນດັ່ງກ່າວ ຕ່າງກໍມີຄວາມເຫັນໃນຫຼາຍແງ່ມຸມ ທັງໃນດ້ານບວກ ແລະ ດ້ານລົບ. ນັກຂ່າວປະຊາຊົນຢາກມີຄຳເຫັນດັ່ງນີ້, ຜົນໄດ້ຮັບເປັນບວກ ຍ້ອນການກະທຳທີ່ຖືກຕ້ອງ ແລະ ແນວຄິດທີ່ສອດຄ່ອງກັບຄວາມເປັນຈິງ. ກ່ອນອື່ນໝົດແມ່ນທ່ານ ພິສິດ ໄຊຍະທິບ ມີຄວາມມັກ ແລະ ຫຼົງໄຫຼໃນສິລະປະຂອງລາວ ຄາວເປັນນັກສຶກສາໄປຮຽນຢູ່ສະຫະພາບໂຊວຽດ. ອີກບັນຫາໜຶ່ງທີ່ສຳຄັນແມ່ນການທຸ່ມເທເຫື່ອແຮງ, ທຶນຮອນ, ສະຕິປັນຍາ ແລະ ເວລາຢ່າງບໍ່ຮູ້ອິດເມື່ອຍ ເຂົ້າໃສ່ການສຶກສາຄົ້ນຄວ້າງານສິລະປະວັດທະນະທຳທີ່ຍອດຍິ່ງຂອງລາວ ແລະ ຂອງຍຸກສະໄໝ. ບໍ່ພຽງແຕ່ເທົ່ານັ້ນ, ຍັງໄດ້ເກັບຊື້, ສະສົມ, ເຕົ້າໂຮມຕໍໄມ້ ແລະ ປູດໄມ້, ພ້ອມທັງລະດົມຂົນຂວາຍນັກແກະສະຫຼັກ, ນັກວິຈິດຕະກອນມືອາຊີບທັງພາຍໃນ ແລະ ຕ່າງປະເທດຢ່າງເປັນລະບົບຕໍ່ເນື່ອງ. ພ້ອມກັນນັ້ນກໍເອົາໃຈໃສ່ລົງເລິກການຕະຫຼາດ, ການລົງທຶນ, ການລົງມືປະຕິບັດຕົວຈິງ, ສ້າງຄວາມເຊື່ອຖືໃຫ້ແກ່ຄູ່ຮ່ວມທຸລະກິດ. ອັນສຳຄັນຕັດສິນແມ່ນການຮ່ວມມືຈາກພາກລັດ, ສະຖາບັນການເງິນ, ນັກວິທະຍາສາດ, ພາກທຸລະກິດ ແລະ ປະຊາຊົນ. ຈາກຜົນສຳເລັດ ແລະ ບົດຮຽນທີ່ກ່າວມາຂ້າງເທິງນັ້ນ, ນັກຂ່າວປະຊາຊົນຢາກລົງເລິກແລກປ່ຽນທາດແທ້ແນວຄິດທີ່ພາໃຫ້ເກີດການກະທຳ ແລະ ຜົນສຳເລັດແມ່ນເກີດມາຈາກແນວຄິດມັກຮັກ ແລະ ຫຼົງໃຫຼໃນສິລະປະວັດທະນະທຳ ແລະ ທຳມະຊາດ. ບໍ່ພຽງແຕ່ເທົ່ານັ້ນ, ແມ່ນການຍຶດໝັ້ນແນວຄິດ, ຍຸດທະສາດ ແລະ ເປົ້າໝາຍການດຳເນີນທຸລະກິດທ່ອງທ່ຽວວັດທະນະທຳຢ່າງໜຽວແໜ້ນ. ອັນສຳຄັນແມ່ນແນວຄິດຮ່ວມສຳພັນທຸລະກິດກັບພາກສ່ວນກ່ຽວຂ້ອງຕ່າງໆໃນ ແລະ ຕ່າງປະເທດ, ແຕ່ອັນສຳຄັນຕັດສິນແມ່ນແນວຄິດສ້າງກຳລັງແຮງຈາກວັດທະນະທຳອັນລ້ຳຄ່າຂອງລາວ ແລະ ອັນຍອດຍິ່ງຂອງຍຸກສະໄໝ. ອັນສຸດທ້າຍແມ່ນແນວຄິດບວກ, ທັງເປັນຜູ້ໃຫ້ ແລະ ເປັນຜູ້ຮັບຈາກຄອບຄົວ, ໝູ່ຄູ່, ສັງຄົມ, ລັດ ແລະ ຜູ້ດ້ອຍໂອກາດ. ໃນສາຍຕາຂອງນັກຂ່າວປະຊາຊົນເຫັນວ່າ ຫໍພິພິທະພັນສິລະປະລາວ ທີ່ສາດສະດາຈານ ປະລິນຍາເອກ ພິສິດ ໄຊຍະທິບ ໄດ້ເນລະມິດຂຶ້ນເປັນມໍລະດົກທາງດ້ານສິລະປະວັດທະນະທຳອັນລ້ຳຄ່າຂອງຊາດ, ເປັນບໍ່ເງິນບໍ່ຄຳ, ສ້າງວຽກເຮັດງານທຳ, ນຳລາຍໄດ້ ແລະ ກຽດຊື່ສຽງໃຫ້ປະຊາຊົນ ແລະ ປະເທດຊາດ. ສະນັ້ນຄວນສົ່ງເສີມໃຫ້ຜູ້ປະກອບການທີ່ເຮັດແທ້ທຳຈິງ ໄດ້ມີສ່ວນຮ່ວມຫຼາຍກວ່າເກົ່າໃນການພັດທະນາອຸດສາຫະກຳທ່ອງທ່ຽວຂອງຊາດເຮົາ, ເຮັດໃຫ້ການທ່ອງທ່ຽວເປັນເສດຖະກິດຍຸດທະສາດສຳຄັນຫຼັກຂອງຊາດ. ຜູ້ໃດເຮັດດີມີຜົນງານສ້າງຄວາມມັ່ງຄັ່ງ, ເຂັ້ມແຂງ, ຍືນຍົງ ແລະ ໝັ້ນຄົງໃຫ້ແກ່ປະເທດຊາດ ແລະ ປະຊາຊົນ ສົມຄວນໄດ້ຮັບວິລະຊົນພັດທະນາ.